າບທັກທາຍສະບາຍດີທຸກຄົນເນາະ ຍາມແລງໆເນາະ ມື້ນີ້ຊິພາທຸກຄົນມາເອົາເຜິ້ງເນາະ ມື້ນີ້ເນາະ ມາກັບນາຍພານພານເພິ່ນເນາະ ເພິ່ນກຳລັງທຳການຖາງເນາະ ຕອນນີ້ເນາະ ເພິ່ນກຳລັງຊິເອົາອອກມາທຸກຄົນເນາະ ຕອນນີ້ກະເພິ່ນຖາງໄດ້ອັນນັ້ນເຄິ່ງໜຶ່ງແລ້ວເດ້ ຫົວໜາມໃຫຍ່ເລີຍທຸກຄົນ. ດຽວໄປເບິ່ງວ່າເພິ່ນຊິເອົາໄດ້ຫຼືບໍ່ເນາະ ນີ້ເນາະ ດຽວເບິ່ງຮັງເນາະ ໂອ້ ແມ່ມັນແຕກທຸກຄົນ ແມ່ມັນແຕກ ສູດເພິ່ນນີ້ ໂອ້ຍ ອັນຕະລາຍທຸກຄົນ ສູດເພິ່ນ ໂອ້ ເນາະ ຮັງມັນເນາະ ໃຫຍ່ເຕີບເນາະ. ໂອ້ຍ ທຸກຄົນ ແມ່ມັນແຕກແລ້ວທຸກຄົນ ສູດເພິ່ນນີ້ອັນຕະລາຍໂພດ ສູດເພິ່ນນີ້ ແບບບໍ່ຕ້ອງໃຊ້ໄຟໃຊ້ຫຍັງເລີຍເນາະ ໃຊ້ແຕ່ພ້າຖາງເອົາຢ່າງດຽວນະ. ໂອ້ ຕອນນີ້ກໍເຮົາໜີກ່ອນທຸກຄົນເນາະ. ປະໃຫ້ນາຍພານເພິ່ນເຮັດເນາະ ໂອ້ຍ. ໂອ້ຍ ແມ່ມັນແຕກແລ້ວທຸກຄົນເດ້ ເປັນນາຍພານຊ່ຽວຊານເລື່ອງເອົາເຜິ້ງເອົາມິ້ມເລີຍ. ສ່ຳເຜິ້ງສ່ຳມິ້ມນີ້ ໂອ້ ບໍ່ໄດ້ຢ້ານນະທຸກຄົນ ເພິ່ນເຮັດ ເພິ່ນມີປະສົບການຫຼາຍເລື່ອງເອົາມິ້ມເອົາເຜິ້ງນີ້. ເພິ່ນຊິຕັດເອົາເລີຍທຸກຄົນເນາະ ເພິ່ນບໍ່ໄດ້ໃຊ້ໄຟເດ້ ເພິ່ນຖາງເຂົ້າໄປແລ້ວຕັດເອົາເລີຍ. ເນາະ ໃກ້ໆກັນກັບຖຽງເຮົາເນາະທຸກຄົນ. ເປັນຈັ່ງໃດນາຍພານ ມັນຄາບໍ່? ມັນຄາບໍ່? ໂອ້ ຫົວໜາມໃຫຍ່ເຕີບເດ້ ພຸ້ນເນາະ ພຸ້ນ ຫົວໜາມມັນໃຫຍ່ເຕີບທຸກຄົນ. ແມງວັນຕອມພີ່ນ້ອງ. ໂອ້ຍ ເພິ່ນບໍ່ໄດ້ຢ້ານນະທຸກຄົນ. ໂອ້ຍ ຫົວໜາມໃຫຍ່ເລີຍ ພຸ້ນເນາະ. ດຽວຕິດຕາມຮັບຊົມຕອນທີ່ເຮົາເອົາອອກມາທຸກຄົນ. ຕອນນີ້ກໍເອົາອອກໄປໄດ້ເນາະ ພຸ້ນເນາະ ຫົວໜາມ ໂອ້ ໃຫຍ່ເຕີບ ໃຫຍ່ເຕີບ. ໂອ້ ຍັງອັນນັ້ນລະວັນນີ້ ໂອ້ ໂອ້ ໃສ່ດອກໜຶ່ງພີ່ນ້ອງ ຕົວມື ອີຫຍັງນີ້ລະ ນີ້ນະທຸກຄົນເນາະ. ໂອ້ຍ ຫົວໜາມໃຫຍ່ຂະໜາດເນາະ. ໂອ້ ບໍ່ເທົ່າເນາະ. ພີ່ ນາຍພານພານເພິ່ນ ໂອ້ ເຮືອມັນກະຫ້ຳຍ້ອຍ ເຂົ້າໄປຊິບໍ່ໄດ້ນະ. ໂອ້ ໂຊໆເດ້ ນີ້ເນາະທຸກຄົນເນາະ.